ສະບາຍດີ ນີ້ກະພໍດີຮອດງານແລ້ວເນາະ ຢູ່ໂຮງແຮມແລນມາກທາງແຄມຂອງ ດອງຂອງລູກແມ່ເພັດ ແລະ ພໍ່ສົງເນາະ. ແມ່ແກ້ວກະໄດ້ມາຄ້ຳຄູນນຳລູກເພິ່ນເນາະ ມາກະມາພໍ້ເຈົ້າພາບ ສາວລາວບ່າວຈີນເນາະ ເພາະວ່າເຂົາເຈົ້າໄປຮຽນຢູ່ຈີນ ແລ້ວກະເລີຍວ່າໄດ້ລູກເຂີຍຈີນເນາະ ມາກະຕາມທຳນຽມ ປ້ອນບັດປ້ອນຫຍັງ ແລ້ວກະລໍຖ້າຖ່າຍຮູບເນາະ. ຊ່ວງທີ່ລໍຖ້າຖ່າຍຮູບກະເຈົ້າພາບໃຫຍ່ເນາະ ເປັນແມ່ຂອງເຈົ້າສາວແມ່ເພັດ ກະເລີຍວ່າຖ່າຍຮູບເກັບໄວ້ເປັນທີ່ລະລຶກນຳກັນ. ໂດຍຫຼັງຈາກທີ່ວ່າຖ່າຍຮູບຖ່າຍຮອຍ ແລ້ວກະລໍຄິວເຂົ້າຖ່າຍຮູບນຳເຈົ້າສາວເນາະ. ເຈົ້າບ່າວງາມຫຼາຍມື້ນີ້ນະ. ໂດຍຖ່າຍຮູບແລ້ວກະຊິລົງອອກມາ ມາເຂົາເຈົ້າວ່າສະແກນເອົາເດີ ຜູ້ໃດຖ່າຍຮູບວ່າ. ແມ່ແກ້ວກະເລີຍວ່າແມ່ນສະເໝາະ ສະແກນເອົາ ແລ້ວກະເຂົ້າໄປໃນງານເນາະ. ມີລູກໃພ້ແມ່ແພງກະມາຮັບແຂກ ເຂົ້າໄປຫາໂຕະ ໂຕະທີ່ວ່າໝູ່ແມ່ແກ້ວນັ່ງເນາະ. ມື້ນີ້ໝູ່ກະຕິດງານຫຼາຍຄົນ ກະເລີຍວ່າບໍ່ມີໃຜ ມີແຕ່ຄູ່ແມ່ເພັດສົມພອນ ແມ່ຕິ່ງເນາະ ແລ້ວກະແຂກຜູ້ມີກຽດທຸກຄົນທີ່ມາໃນງານນີ້ແຫຼະ. ພວກມາແຕ່ຕ່າງປະເທດກະມີ ພວກຢູ່ລາວກະມີ ພວກມາແຕ່ຈີນກະມີເນາະ. ໂດຍເຂົ້າໄປຟັງໃນງານກັນເລີຍ. ໃຫ້ແກ່ຄູ່ສ້າງຄອບຄົວໃໝ່ ລະຫວ່າງເຈົ້າບ່າວ ເຊຍ ເຈີຫວາ ແລະ ເຈົ້າສາວ ທິດາທິບ ດູແກ້ວໄກສອນ ເຊິ່ງເຈົ້າບ່າວ ແລະ ເຈົ້າສາວເປັນຄູ່ຮັກ. ກ້າວເຂົ້າສູ່ສະຖານທີ່ແຫ່ງຄວາມສຸກ ສະຖານທີ່ແຫ່ງຄວາມປີຕິຊົມຊື່ນ ລະຫວ່າງສອງຄອບຄົວ ສອງທັງສອງຝ່າຍ. 在这个神圣的婚礼进行曲中，一对新人手 ແນະນຳເຖິງແນວທາງການດຳເນີນຊີວິດຄູ່ໃນອະນາຄົດຂອງຄູ່ບ່າວສາວ. ດັ່ງນັ້ນ ໃນໂອກາດນີ້ ຂ້າພະເຈົ້າຂໍຖືເປັນກຽດຮຽນເຊີນທ່ານ ຈິດປະສົງ ແກ້ວໄກສອນ ຕາງໜ້າເຈົ້າໂຄດລູກຕາທັງສອງກ້ຳສອງຝ່າຍ ໃຫ້ກຽດຂຶ້ນກ່າວອວຍພອນ ແລະ 亲朋好友的代表 ຈິດປະສົງ ດູແກ້ວໄກສອນ 先生 为新人送上新婚祝福致辞，有请。 ມາຮອດເວລານາທີນີ້ ຂໍຮຽນເຊີນບັນດາທ່ານຮ່ວມຮັບປະທານອາຫານ ເພື່ອເປັນການສະເຫຼີມສະຫຼອງຄວາມ ແມ່ແກ້ວກະຊິຖ່າຍພາບບັນຍາກາດໃນງານຢູ່ໂຮງແຮມແລນມາກມາໃຫ້ເບິ່ງເນາະ. ງານກະຊິປະມານນີ້ແຫຼະ ເພິ່ນກະເຊີນຄົນຫຼາຍສົມຄວນເນາະ ສົມໜ້າສົມຕາເພິ່ນ. ໂດຍຫຼັງຈາກນັ້ນເຈົ້າພາບລຸງຕາ ເຖົ້າແກ່ຝ່າຍຊາຍ ເຖົ້າແກ່ຝ່າຍຍິງ ກະຊິຟ້ອນລຳວົງ ເພື່ອເປັນຫຍັງ ສິລິມົງຄຸນໃຫ້ແກ່ລູກແກ່ຫຼານເນາະ. ໂດຍຄູ່ພໍ່ແມ່ເຈົ້າສາວນີ້ງາມໆ ຈະແມ່ນລາວຜູ້ງາມສະອອນລາວແມ່ເພັດພໍ່ສົງເນາະ. ໂດຍຄ້ຳຄູນເດີ ໄດ້ລູກເຂີຍມາແລ້ວນະ. ໂດຍອັນນີ້ກະແມ່ນເຈົ້າພາບຝ່າຍຊາຍເນາະ ເພິ່ນກະຊິຟ້ອນບໍ່ເປັນປານໃດ. ໂດຍ ຫຼັງຈາກນັ້ນກະຊິແມ່ນເຕັ້ນປາສະຫຼົບເນາະ ຕາມທຳນຽມ. ແລ້ວປາສະຫຼົບກະມິ້ນບົວລັອກ ແລ້ວກະສາວຊຽງຂວາງ ແລ້ວກະຟ້ອນປາຄໍ່ໃຫຍ່ເນາະ ກະຫ້າເພງລວດ. ຜູ້ໃດທົນໄດ້ກະຟ້ອນໄປເນາະ ຜູ້ໃດທົນບໍ່ໄດ້ກະອອກ. ຊ່ວງອາຍຸບໍ່ທັນແກ່ມານີ້ ຟ້ອນຫຼາຍກະບໍ່ໄດ້ເດ້ຊ່ວງນີ້ ເພາະວ່າແມ່ນຫຍັງ ເຈັບຂາເນາະ ຟ້ອນຫຼາຍກະປວດຂາ ບໍ່ຄືສະໄໝຍັງໜຸ່ມຍັງນ້ອຍນີ້ ຟ້ອນເປັນຟ້ອນ ມ່ວນເປັນມ່ວນ. ແຕ່ວ່າໂຕນີ້ຟ້ອນໄດ້ສ່ຳເຮົາຟ້ອນເນາະ ກະບໍ່ບັງຄັບກັນ. ມາງານນີ້ກະພໍ້ພີ່ນ້ອງເນາະ ຫຼານນ້ອຍ ແລ້ວກະຫຼາຍໆຄົນກະພໍດີມາຟ້ອນມາມ່ວນນຳກັນ. ແມ່ແກ້ວກະຢູ່ໄກເນາະ ແລ້ວກະຟ້າວມາບ້ານ. ຈົບຟ້ອນແລ້ວແມ່ແກ້ວກະຊິໄດ້ກັບບ້ານ ໃຫ້ເຂົາເຈົ້າຟ້ອນມ່ວນຕໍ່ເນາະ. ແມ່ແກ້ວກະຊິຄອບໝູ່ຄອບກອງ ແລ້ວກະຊິໄດ້ກັບບ້ານກ່ອນໝູ່ ເພາະວ່າງານນີ້ບໍ່ໄດ້ຢູ່ຈົນເລີກ ແລ້ວກະບໍ່ທັນໄດ້ຄອບເຈົ້າພາບເຈົ້າສັດທາເນາະ, ຄອບແຕ່ເຈົ້າພາບລອງຄືແມ່ແພງວ່າ ເຮົາຊິເມືອກ່ອນເດີ ເພາະວ່າຢູ່ໄກ ຫົນທາງບ້ານເຮົາເຂົາເຈົ້າກະເຮັດໃໝ່ ມັນໄດ້ເວີ້ງ ກະເລີຍວ່າໄດ້ອອກມາ. ໂດຍຂອບໃຈຫຼາຍໆເດີ ທີ່ຕິດຕາມຄລິບແມ່ແກ້ວຈົນຈົບ. ມາຮອດນີ້ແມ່ແກ້ວກະຂໍລາຄລິບນີ້ແຕ່ພຽງເທົ່ານີ້ເນາະ. ຄລິບໜ້າ ໂອກາດໜ້າກະພໍ້ກັນອີກ. ຂອບໃຈທີ່ FC ທັກທາຍແມ່ແກ້ວ ແລະ ຖ່າຍຮູບນຳແມ່ແກ້ວເນາະ. ຂອບໃຈຫຼາຍໆ. ບາຍບາຍ ລາກ່ອນ ຄລິບໜ້າພໍ້ກັນອີກເດີ. ໂອເຄ ບາຍ.